ເທຣດເປັນ ແຕ່ເຕີມຫຼຽນບໍ່ເປັນ? ດຽວຄລິບນີ້ຂ້ອຍຈະມາສອນຊື້ຂາຍຫຼຽນຜ່ານ Binance ດ້ວຍຕົນເອງ. ເຮັດແນວໃດ? ດຽວເຮົາມາເບິ່ງຄລິບນີ້ນຳກັນ. ຂັ້ນຕອນແລກໃຫ້ເຮົາມາທີ່ Binance ກົດເຂົ້າໄປເລີຍເນາະ. ຫຼັງຈາກທີ່ເຮົາຢືນຢັນຕົວຕົນສຳເລັດແລ້ວເນາະ, Binance ມັນຕ້ອງທຳການຢືນຢັນຕົວຕົນກ່ອນເນາະ ຈຶ່ງສາມາດຊື້ຂາຍຫຼຽນໄດ້ເນາະ. ເຮົາມາທີ່ໂປຣໄຟລ໌ຂອງເຮົາເນາະ, ໂປຣໄຟລ໌ ແລ້ວມາກົດທີ່ P2P ເນາະ, P2P ຈະມີຫຼາຍຢ່າງໃຫ້ເຮົາເລືອກເນາະ. ເຮົາມາກົດ P2P ເຮົາມາເບິ່ງເຣດກັນ. ໂອ້ ເຣດຖືວ່າສູງເລີຍເນາະ. ດຽວເຮົາມາເລືອກກັນກ່ອນເລີຍ. ນີ້ເຮົາຊິເບິ່ງນີ້ ມາເບິ່ງຮ້ານກັນເນາະ. ໂຄສະນາຄຳຕິຊົມເນາະ, ຄຳຕິຊົມ ປຶບ -8 ເນາະ, ແຕ່ວ່າທາງບວກນີ້ຫຼາຍກວ່າເນາະ. ໂອເຄເລີຍຮ້ານນີ້ເນາະ, ຖືວ່າໂອເຄເລີຍຮ້ານນີ້ເນາະ. 1 ລ້ານເນາະ, ຂັ້ນຕ່ຳຢູ່ທີ່ 1 ລ້ານເນາະ, ຂີດຈຳກັດເນາະ. ເຮົາຊິຊື້ຮ້ານນີ້ເລີຍເນາະ. ການຊື້ຂາຍກະ 3000 ປາຍເນາະ, 3000 ປາຍ ໂອເຄເລີຍຮ້ານນີ້. ເຮົາກົດຊື້ຮ້ານນີ້ເລີຍ ປຶບ ເຮົາເລືອກຮ້ານນີ້ເນາະ. ລາຄາໂຄສະນາໄດ້ຮັບການອັບເດດ, ກະລຸນາຢືນຢັນລາຄາກ່ອນທີ່ທ່ານຈະດຳເນີນການສັ່ງຊື້. ເຮົາກົດຕົກລົງເນາະ. ລາຄາມັນອັບເດດສູງເລີຍເນາະ ຊ່ວງນີ້ເນາະ. ເຮົາມາທີ່ ໂດຍລາຄາເງິນກີບເນາະ ໂຕນີ້ເນາະ, ໂຕນີ້ USDT ເນາະ. ມາ ເຮົາຊິຊື້ເປັນເງິນກີບເລີຍເນາະ, 1 ລ້ານກີບເນາະ. ປຶບ ກົດໄປເນາະ, 1 ລ້ານເນາະ. ປຶບ ນີ້ 1 ລ້ານໄດ້ 43.55 USDT ເນາະ. BCL1 ເນາະ, ຂ້ອຍຊິໂອນດ້ວຍບັນຊີ BCL1 ເນາະ. ເຮົາກະມາອ່ານຕາມນີ້ເລີຍເນາະ. ສະບາຍດີ, ຮັບສະເພາະຄົນທີ່ໃຊ້ເງິນ ແລະ ບັນຊີໂອນເປັນຂອງຕົວເອງເທົ່ານັ້ນ. ຊື່ບັນຊີຕ້ອງຕົງກັນ, ບໍ່ຮັບບັນຊີບຸກຄົນທີສາມທຸກກໍລະນີ. ຄົນໃໝ່ຕ້ອງໃຫ້ການຢືນຢັນບັນຊີໃຫ້ຖືກຕ້ອງກ່ອນເຮັດທຸລະກຳຄັ້ງແລກ. ຈະມີການ KYC ສຳລັບຄົນທີ່ບໍ່ຜ່ານເງື່ອນໄຂ ຫຼື ຮັບເງື່ອນໄຂບໍ່ໄດ້, ກະລຸນາກົດຍົກເລີກ. ຢ້ຳ, ຈະບໍ່ເຮັດທຸລະກຳໃຫ້. ຄຳເຕືອນ, ການລົງທຶນມີຄວາມສ່ຽງສູງ, ຈຶ່ງບໍ່ເໝາະກັບທຸກຄົນ. ຄວນສຶກສາຂໍ້ມູນໃຫ້ດີກ່ອນການລົງທຶນ. ທາງເຮົາພຽງແຕ່ຊື້ຂາຍຄຣິບໂຕ, ບໍ່ມີສ່ວນກ່ຽວຂ້ອງກັບການຟອກເງິນ ຫຼື ການກະທຳຜິດຂອງກົດໝາຍແຕ່ຢ່າງໃດ. ນີ້ ເຮົາມາກົດວາງຄຳສັ່ງເລີຍເນາະ, ວາງຄຳສັ່ງ ປຶບ ແລ້ວມາທີ່ການສົນທະນາເນາະ, ສົນທະນາ ປຶບ ເຮົາມາເບິ່ງກັນ. ນີ້ຂ້ອຍກໍເຄີຍຊື້ຢູ່ເນາະ, ເຄີຍຊື້ຢູ່. ແລ້ວເຮົາມາພິມຄຳວ່າ ພິມວ່າແນວໃດກັນເນາະ, ສະບາຍດີກໍໄດ້ເນາະ, ສະບາຍດີ ສະບາຍດີ ພ້ອມບໍ່? ເຮົາພິມໄປລວດເລີຍເນາະ, ຂໍ QR ແດ່ ຂໍ QR ຂໍ QR ແດ່. ເຮົາພິມໄປ ແລ້ວເຂົາຊິສົ່ງ QR ມາເນາະ. ລໍຖ້າຈັກໜ່ອຍເນາະ. ປຶບ ເຫັນບໍ່? ສົ່ງ QR ມາແລ້ວເນາະ. ຍິນດີທີ່ຊື້ຂາຍກັບເຈົ້າເນາະ. ກະລຸນາແຈ້ງຂ້ອຍຫຼັງຈາກເຈົ້າດຳເນີນການຈ່າຍຊຳລະແລ້ວ, ຂໍຂອບໃຈ. ໂອນແລ້ວແຈ້ງບິນທຸກຄັ້ງ, ຂໍຂອບໃຈ. ນີ້ພ້ອມເພິ່ນວ່າ. ມາ ເຮົາກະມາບັນທຶກ QR ເພິ່ນເລີຍເນາະ. ມາບັນທຶກ QR ແລ້ວເຮົາກໍໄປໂອນເນາະ, ເຮົາກໍໄປໂອນເນາະ. ໃສ່ບັນຊີຂອງເຮົາເນາະ, ໃຜໃຊ້ບັນຊີ BCL1 ຫຼືວ່າບັນຊີ LDB JDB ກະໂອນໄດ້ເນາະ, ຂໍແຕ່ວ່າໂອນເງິນໃຫ້ເຂົາໄດ້ເນາະ. ມາ ກໍຊິໂອນໄປເລີຍ ປຶບ ມາ ຂ້ອຍຊື້ນຳລາວ 1 ລ້ານເນາະ. ມາ ຂ້ອຍກໍຊິໂອນ 1 ລ້ານ ປຶບ 1 ລ້ານກີບເນາະ. ສະແກນໄປເລີຍ, ພິມຄຳວ່າຄ່າເຄື່ອງເນາະ, ຄ່າເຄື່ອງ ໂອນເງິນໄປເລີຍ ປຶບ ນີ້ໂອນແລ້ວກໍແຄປຮູບເນາະ, ແຄປຮູບ ປຶບ ແລ້ວເຮົາກັບມາທີ່ Binance ຄືເກົ່າເນາະ, Binance ຄືເກົ່າ. ມາ ເຮົາໂອນແລ້ວເນາະ, ເຮົາກໍມາກົດໂອນແລ້ວເນາະ, ໂອນແລ້ວ ສີສົ້ມໆນີ້ເນາະ, ສີເຫຼືອງໆເນາະ, ສີເຫຼືອງໆ ກົດເລີຍ. ໂອນແລ້ວກະສົ່ງຮູບໃຫ້ເພິ່ນເນາະ, ສົ່ງຮູບທີ່ເຮົາໂອນເນາະ, ສະລິບໂອນເງິນ ນີ້ ເຮົາກໍສົ່ງໄປເນາະ. ບັດນີ້ກໍລໍຖ້າເພິ່ນໂອນຫຼຽນມາໃຫ້ເນາະ, ເຮົາກໍມາອ່ານການປະຕິບັດ. ເຮົາອ່ານໄປແລ້ວເນາະ ເມື່ອກີ້ນີ້ເນາະ, ບໍ່ຮັບບຸກຄົນທີສາມເນາະ. ມາ ເຮົາກໍມາຖ້າ ເພິ່ນຕອບວ່າໂອເຄເນາະ, ເຫັນບໍ່? ເຮົາກໍລໍຖ້າເພິ່ນໂອນຫຼຽນມາໃຫ້ເນາະ, ລໍຖ້າເນາະ, ເຮັດຫຍັງບໍ່ໄດ້ເນາະ, ກໍລໍຖ້າເທົ່ານັ້ນເນາະ. ໃຜທີ່ຊິຊື້ຂາຍເອງກໍເບິ່ງຮ້ານໃຫ້ດີໆເນາະ, ເທື່ອມິດສາຊີບເຮົາກໍເສຍເງິນໄປລ້າໆເນາະ. ເຮົາ ຮົາຕ້ອງເບິ່ງຮ້ານທີ່ມີຄວາມເຊື່ອຖືຫຼາຍເນາະ. ນີ້ຂ້ອຍກໍຊື້ນຳລາວຫຼາຍເທື່ອເນາະ. ນີ້ໂອນຫຼຽນມາແລ້ວ ສຳເລັດເນາະ. ສ່ຳນີ້ກະການຊື້ຫຼຽນຜ່ານ Binance ດ້ວຍຕົນເອງເນາະ ງ່າຍໆເລີຍ. ດຽວຈະເຮັດຄລິບຖອນໄປ XR Trade ຕໍ່ເລີຍເນາະ. ຄລິບນີ້ກະຝາກໄວ້ສ່ຳນີ້ກ່ອນເນາະ. ຂໍຂອບໃຈ.